ທ່ານຜູ້ຊົມ, ເມື່ອຫວນຄືນຈາກນີ້ 60 ກວ່າປີ ໃນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ, ໃນເດືອນພຶດສະພາ ແມ່ນເດືອນທີ່ມີເຫດການທີ່ສຳຄັນທາງປະຫວັດສາດຂອງຊາດ, ຂອງພັກ, ຂອງກອງທັບ. ໂດຍສະເພາະແມ່ນເຫດການຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນ ແຂວງຊຽງຂວາງ ໃນວັນທີ 18 ພຶດສະພາ ປີ 1959 ແລະ ອີກໜຶ່ງເຫດການຄື ເຫດການຜູ້ນຳໂຕນອອກຈາກຄຸກໂພນເຄັງຂອງສັດຕູ ກັບຄືນສູ່ເຂດທີ່ໝັ້ນຢ່າງປອດໄພ ໃນວັນທີ 23 ພຶດສະພາ ປີ 1960 ເຊິ່ງສອງເຫດການທາງປະຫວັດສາດ ເປັນອີກເຫດການທີ່ສຳຄັນໃນບາດລ້ຽວຂອງການປະຕິວັດຊາດ. ເຈົ້າ, ຖືໄດ້ວ່າເປັນເຫດການປະຫວັດສາດມະຫັດສະຈັນ ທີ່ຢັ້ງຢືນໃຫ້ເຫັນເຖິງການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນການນຳພາເດັດຂາດໂດຍກົງຮອບດ້ານຕໍ່ກຳລັງປະກອບອາວຸດກອງທັບປະຊາຊົນລາວ. ແລະ ເນື່ອງໃນໂອກາດວັນຄົບຮອບ 66 ປີ ການຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ, ໂທລະພາບກອງທັບຈະນຳສະເໜີ ເຫດການຜ່າວົງປິດລ້ອມຂອງກອງພັນທີ 2 ແມ່ນບາດລ້ຽວປະຫວັດສາດໃນການຕໍ່ສູ້ປົດປ່ອຍຊາດ. ໃນທ່າມກາງໄຊຊະນະອັນໃຫຍ່ຫຼວງທີ່ຍາດມາໄດ້ໃນການຕໍ່ສູ້ປົກປັກຮັກສາສອງແຂວງເຕົ້າໂຮມ ດ້ວຍກຳລັງປະກອບອາວຸດ ແລະ ຕໍ່ສູ້ດ້ານການເມືອງ ໃນກອງປະຊຸມພົບປະເຈລະຈາ ວັນທີ 22 ຕຸລາ 1957 ຢູ່ທີ່ວຽງຈັນ ໄດ້ມີພິທີເຊັນສັນຍາລະຫວ່າງສອງຝ່າຍຂຶ້ນ ປະຕິບັດຕາມສັນຍາທາງດ້ານການທະຫານທີ່ທັງສອງຝ່າຍໄດ້ຕົກລົງກັນ. ຝ່າຍປະເທດລາວໄດ້ຄັດເລືອກເອົາກຳລັງທະຫານ 1,500 ສະຫາຍ ເປັນຕົວແທນໃຫ້ແກ່ກຳລັງປະຕິວັດ ເຂົ້າຮ່ວມກັບກອງທັບລາຊະອານາຈັກລາວ. ກຳລັງທີ່ເຂົ້າຮ່ວມກັບກົມກອງຝ່າຍວຽງຈັນໃນຄັ້ງນີ້ ມີທະຫານຮາບສອງກອງພັນຄື ກອງພັນ 609 ແລະ ກອງພັນ 705 ເຊິ່ງໄດ້ຄັດຈ້ອນມາຈາກກອງພັນປັດໄຈ ກຳລັງສັນຕິລາດສອງແຂວງ. ກອງພັນທັງສອງໄດ້ຕັ້ງຊື່ວ່າ ກອງພັນທີ 1 ແລະ ທີ 2 ຄະນະບັນຊາຂອງສອງກອງພັນ ໂດຍແມ່ນທ່ານສິງກະໂປ ສີໂຄດຈຸນລະມະນີ ເປັນຜູ້ບັນຊາ, ທ່ານຕູ້ ຢາໄຊຈູ ແລະ ທ່ານເກ ປານມາໄລທອງ ເປັນຮອງ. ວັນທີ 8 ທັນວາ 1957 ຄະນະພັກການທະຫານສູນກາງ ໄດ້ເປີດກອງປະຊຸມ ເພື່ອມອບໝາຍໜ້າທີ່ໃນການເຂົ້າຮ່ວມປະສົມກັບກອງທັບແຫ່ງຊາດ. ໃນນັ້ນກອງພັນທີ 1 ແຕ່ງຕັ້ງໃຫ້ສະຫາຍຈຳນຽນ ບຸນລອດ ເປັນຫົວໜ້າກອງພັນ. ກອງພັນທີ 2 ແຕ່ງຕັ້ງສະຫາຍອຸ່ນເຮືອນ ຜິວຂາວ ເປັນຫົວໜ້າກອງພັນ. ພາຍຫຼັງທີ່ໄດ້ຮັບການສັບຊ້ອນກຳລັງພຽງໃນໄລຍະເວລາອັນສັ້ນໆ, ພະນັກງານນັກຮົບ 1,500 ຄົນພ້ອມຄອບຄົວ ໄດ້ອອກເດີນທາງຈາກເຂດທີ່ໝັ້ນຂອງການປະຕິວັດ ເຄື່ອນທັບໄປຕາມເສັ້ນທາງເລກ 6 ດ້ວຍການຍ່າງສູ່ທົ່ງໄຫຫີນຊຽງຂວາງ. ຕະຫຼອດ 10 ວັນທີ່ເຄື່ອນທັບຢ່າງລຽນຕິດ, ເຖິງວ່າສັດຕູຈະສ້າງຄວາມຫຍຸ້ງຍາກລຳບາກຫຼາຍຢ່າງ, ເຊິ່ງພວກເຂົາໄດ້ໂຄສະນາໃສ່ຮ້າຍປ້າຍສີ ຫວັງແບ່ງແຍກພາຍໃນທະຫານປະເທດລາວ, ແຕ່ມັນກໍບໍ່ເຮັດໃຫ້ຄວາມສາມັກຄີອັນແໜ້ນແກ່ນຂອງພະນັກງານນັກຮົບຂອງພວກເຮົາບໍ່ສາມາດຈະຫຼຸດຜ່ອນລົງໄດ້. ແຕ່ກົງກັນຂ້າມ, ກອງພັນທີ 2 ຝ່າຍປະເທດລາວ ຍັງຮັກສາລະບຽບວິໄນໄດ້ຢ່າງເຂັ້ມງວດ, ທັງເຮັດວຽກງານໂຄສະນາ ແລະ ຊ່ວຍເຫຼືອປະຊາຊົນໃນທ້ອງຖິ່ນ, ອັນເຮັດໃຫ້ປະຊາຊົນເຂົ້າໃຈທາດແທ້ອັນດີງາມ, ຄວາມຮັກແພງລະຫວ່າງທະຫານພວກເຮົາກັບປະຊາຊົນໃນທ້ອງຖິ່ນ ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ຍ້ອນຄວາມຢ້ານກົວຕໍ່ຜົນສະທ້ອນໃນການພົວພັນລະຫວ່າງທະຫານຝ່າຍປະເທດລາວກັບປະຊາຊົນຈະຂະຫຍາຍກວ້າງອອກໄປ, ພວກເຂົາໄດ້ປະຕິບັດແຜນການຫຼອກເສືອອອກຈາກຖ້ຳແລ້ວດັບສູນ, ດ້ວຍກົນອຸບາຍແບ່ງແຍກ, ກີດຂວາງ ແລະ ຫວັງທຳລາຍກຳລັງປະກອບອາວຸດຂອງພວກເຮົາ. ພວກເຂົາໄດ້ສັ່ງໃຫ້ກອງພັນທີ 2 ຂຶ້ນໄປຕັ້ງຢູ່ເມືອງຊຽງເງິນ ແຂວງຫຼວງພະບາງ, ສ່ວນກອງພັນທີ 1 ໄປຕັ້ງຢູ່ໃຈກາງທົ່ງໄຫຫີນຊຽງຂວາງ, ເປັນບ່ອນທີ່ຫ່າງໄກຈາກບ້ານປະຊາຊົນ ແລະ ຢູ່ໃຈກາງຄ້າຍທະຫານຂອງພວກເຂົາ ເພື່ອຫວັງດັບສູນກຳລັງຂອງພວກເຮົາ. ພ້ອມກັນນັ້ນ, ຝ່າຍສັດຕູຍັງໄດ້ສັ່ງ ແລະ ຫ້າມປະຊາຊົນບໍ່ໃຫ້ພົວພັນກັບອ້າຍນ້ອງທະຫານພວກເຮົາເດັດຂາດ. ຈາກນັ້ນພວກເຂົາໄດ້ຕົກລົງຕັ້ງຊື່ໃຫ້ກອງພັນນີ້ວ່າ ກອງພັນທີ 2 ຕາມທີ່ຕັ້ງຂອງທະຫານພາກ 2 ຂອງຝ່າຍລາຊະອານາຈັກລາວ. ພາຍຫຼັງກອງກຳລັງຂອງພວກເຮົາໄປຕັ້ງທັບຢູ່ທົ່ງໄຫຫີນຊຽງຂວາງ, ຝ່າຍວຽງຈັນໄດ້ຊອກທຸກວິທີທາງເພື່ອຫວັງດັບສູນກອງພັນທີ 2, ທັງໃຊ້ເງິນຄຳຫວັງຈະຊື້ຈ້າງຈອບອອຍ, ແບ່ງແຍກພະນັກງານນັກຮົບ ແລະ ວິທີທາງຕ່າງໆ, ແຕ່ບໍ່ໄດ້ຜົນ. ພວກເຂົາຈຶ່ງໄດ້ຫັນປ່ຽນກໍ່ຄວາມກົດດັນທາງດ້ານເສດຖະກິດຄື ຕັດ ແລະ ຫຼຸດຜ່ອນການເບີກຈ່າຍດ້ານສະບຽງອາຫານ, ບໍ່ຈ່າຍເງິນເດືອນ, ຢາປົວພະຍາດ, ຕັດເງິນ ແລະ ເຂົ້າກິນ. ໂດຍຮັບຮູ້ແຈ້ງຕໍ່ກົນອຸບາຍຂອງສັດຕູ, ພະນັກງານນັກຮົບໃນກອງພັນທີ 2 ຍິ່ງເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ຍົກສູງນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ເພີ່ມພູນຜະລິດຜົນກັບທີ່. ປຸກລະດົມອ້າຍນ້ອງອອກແຮງງານເພີ່ມພູນຜະລິດຜົນ ເພື່ອແກ້ໄຂຊີວິດການເປັນຢູ່, ຈັດຕັ້ງກຳລັງລົງຊ່ວຍເຫຼືອປະຊາຊົນ, ໂຄສະນາປຸກລະດົມປະຊາຊົນໃຫ້ຮັບຮູ້ພາບພົດຄວາມເປັນຈິງຂອງທະຫານຝ່າຍປະເທດລາວ ຫຼື ກອງທັບປະຊາຊົນລາວໃນປັດຈຸບັນ. ຫຼັງການສ້າງຕັ້ງລັດຖະບານປະສົມ, ຝ່າຍແນວລາວຮັກຊາດໄດ້ຊະນະໃນການເລືອກຕັ້ງເພີ່ມເຕີມ. ຈັກກະພັດ ແລະ ລູກແລ່ງຕີນມືຍິ່ງເພີ່ມທະວີຊອກວິທີທາງບີບຮັດກຳລັງຝ່າຍປະເທດລາວ. ສະເດັດເຈົ້າສຸວັນນະພູມາຕ້ອງລາອອກຈາກຕຳແໜ່ງລັດຖະບານປະສົມ. ພວກເຂົາໄດ້ສ້າງຕັ້ງລັດຖະບານໃໝ່ຂຶ້ນ, ໂດຍແມ່ນ ຜຸຍ ຊະນະນິກອນ ເປັນນາຍົກລັດຖະມົນຕີ. ປະກາດລົບລ້າງສັນຍາເຊີແນວ 1954 ກ່ຽວກັບລາວ, ພ້ອມທັງດຳເນີນການປົດອາວຸດກອງພັນທີ 1 ແລະ ກອງພັນທີ 2 ຝ່າຍປະເທດລາວ, ໂດຍໄດ້ອອກຄຳສັ່ງໃຫ້ກອງພັນທີ 1 ແລະ ທີ 2 ກຽມໄປຈີ່ໄນໂມ້ ເພື່ອຮັບເອົາຊັ້ນຕຳແໜ່ງ ແລະ ເຂົ້າເປັນກອງທັບລາຊະອານາຈັກລາວ, ນຳໃຊ້ສາມກອງຮ້ອຍປິດລ້ອມກອງພັນທີ 2 ແລ້ວຈັບທ່ານສິງກະໂປ ສີໂຄດຈຸລະມະນີ ແລະ ທ່ານເກ ປານມາໄລທອງໄວ້. ວັນທີ 15 ຫາ 17 ພຶດສະພາ 1959 ພວກເຂົາໄດ້ນຳກຳລັງຫຼວງສີ່ກອງພັນ ເຂົ້າປະຊິດປິດລ້ອມຄ້າຍກອງພັນທີ 2, ຍຶດເອົາບໍລິເວນຈຸດສູງ ແລະ ບັນດາສາຍທາງ, ຖອນທັບຂອງກອງພັນທີ 2, ນຳໃຊ້ທະຫານວ່າງເປົ່າສະກັດລັດທາງອ້ອມຂ້າງທົ່ງໄຫຫີນ ເພື່ອບໍ່ໃຫ້ກອງພັນທີ 2 ເລັດລອດອອກໄປໄດ້. ວັນທີ 18 ພຶດສະພາ 1959 ພວກເຂົາບັງຄັບໃຫ້ກອງພັນທີ 1 ແລະ 2 ຕ້ອງຍອມຈຳນົນໃນ 24 ຊົ່ວໂມງໃນທັນທີ. ຖ້າບໍ່ປະຕິບັດຕາມຄຳສັ່ງດັ່ງກ່າວ ຈະຖືກດັບສູນ. ໂດຍພາຍໃຕ້ການນຳພາໂດຍກົງເດັດຂາດຮອບດ້ານຂອງພັກ ແລະ ແນວຄິດອັນສະຫຼາດສ່ອງໃສ ໃນການນຳພາຂອງປະທານໄກສອນ ພົມວິຫານ, ໂດຍໄດ້ຮັບການມອບໝາຍຈາກສູນກາງພັກ, ທ່ານ ໜູຮັກ ພູມສະຫວັນ ຄະນະຊີ້ນຳສູນກາງພັກ ໄດ້ອອກຄຳສັ່ງເດັດຂາດຕ້ອງບໍ່ໄປປະດັບຍົດ ດ້ວຍຄວາມສະຫຼຽວສະຫຼາດ ແລະ ມີໄຫວພິບ. ຄະນະບັນຊາກອງພັນທີ 2 ຈຶ່ງໄດ້ວາງແຜນຫຼອກໃຫ້ສັດຕູຫຼົງທິດ ແລະ ເລັດລອດອອກຈາກວົງປິດລ້ອມ ໄປຫາພື້ນຖານປະຊາຊົນ ເພື່ອໃຫ້ເຂົາເຈົ້າຊ່ວຍເຫຼືອອ້າຍນ້ອງກອງພັນທີ 2. ທ່ານຜູ້ຊົມ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ກອງພັນທີ 2 ຝ່າຍປະເທດລາວໃນເວລານັ້ນ, ເຖິງວ່າຈະຖືກສັດຕູກົດດັນ, ນາບຂູ່, ກ້າວໄປເຖິງການດັບສູນ, ແຕ່ກໍບໍ່ເຮັດໃຫ້ພະນັກງານນັກຮົບມີຄວາມຫວາດຫວັ່ນແຕ່ຢ່າງໃດ, ແຕ່ຍິ່ງເຮັດໃຫ້ພະນັກງານນັກຮົບກອງພັນທີ 2 ມີຄວາມກ້າແກ່ນ, ອາດຫານຊານໄຊ ບົນເສັ້ນທາງຜ່າວົງປິດລ້ອມຂອງສັດຕູ. ພະນັກງານນັກຮົບກອງພັນທີ 2 ໄດ້ຜ່ານຜ່າຄວາມຫຍຸ້ງຍາກ, ເສຍສະຫຼະ, ການທົດສອບນານາປະການ, ສ້າງໄດ້ຜົນງານອັນໃຫຍ່ຫຼວງ, ວີລະກຳອັນລ້ຳເລີດ, ສ້າງບາດລ້ຽວປະຫວັດສາດອັນສຳຄັນໃຫ້ແກ່ຂະບວນການຕໍ່ສູ້ຕ້ານການຮຸກຮານຂອງຈັກກະພັດຜູ້ມາຮຸກຮານ, ປະກອບສ່ວນຍາດເອົາໄຊຊະນະອັນໃຫຍ່ຫຼວງໃຫ້ການປະຕິວັດປົດປ່ອຍຊາດ. ເຈົ້າ, ເຫດການຜ່າວົງປິດລ້ອມຈະເປັນແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມຕໍ່. ເວລາ 19 ໂມງ 30 ນາທີ ຂອງວັນທີ 18 ພຶດສະພາ 1959 ຄະນະພັກຄະນະບັນຊາການກອງພັນທີ 2 ໄດ້ສ້າງຕັ້ງຄະນະບັນຊາໃໝ່ຂຶ້ນແທນ, ໂດຍໄດ້ແຕ່ງຕັ້ງໃຫ້ທ່ານ ຈຳນຽນ ບຸນລອດ ເປັນຫົວໜ້າກອງພັນ, ທ່ານ ທອງສະຫວັດ ໄຂຄຳພິທູນ ເປັນກຳມະການການເມືອງ, ທ່ານ ສວຍ ບຸນຈະເລີນ ເປັນຮອງກອງພັນ, ທ່ານ ລວຍ ແສນຄຳ ກົມມະດຳ ເປັນຮອງກຳມະການການເມືອງ, ແລ້ວອອກຄຳສັ່ງໃຫ້ບັນດາກົມກອງປະຕິບັດແຜນການຖອນທັບໄປທາງທິດບ້ານໂຕນ. ແຕ່ລະກົມກອງພ້ອມກັບຄອບຄົວພະນັກງານນັກຮົບທັງໝົດ ນຳໃຊ້ຄວາມມືດໄດ້ປິດລັບຖອນທັບໄປທາງທິດບ້ານໂຕນ, ນາແຖງ, ໜອງເຕີ ແລ້ວເຂົ້າປ່າໄປຕາມທິດບ້ານມາຍ. ໃນເວລາກຳລັງສ່ວນໃຫຍ່ພວມຖອນທັບອອກໄປເພື່ອຫຼອກສັດຕູ, ພວກເຮົາໄດ້ຈັດຕັ້ງໝວດໜຶ່ງຢູ່ຄ້າຍ, ເຮັດໜ້າທີ່ຕີກະແຫຼ່ງ, ລວມແຖວເອີ້ນຊື່, ກວດກາຈຳນວນພົນຕາມປົກກະຕິທີ່ເຄີຍໄດ້ປະຕິບັດໃນຜ່ານມາ. ພາກສ່ວນນີ້ປະຈຳຢູ່ຄ້າຍຈົນຮອດ 12 ໂມງກາງຄືນຈຶ່ງມິດງຽບ ແລ້ວກໍຖອນອອກໄປຕາມທິດເຄື່ອນທັບຂອງກອງພັນ. ຈັດຕັ້ງພາກສ່ວນໜຶ່ງຮັບຜິດຊອບສະກັດສາຍທາງຢູ່ຂົວຊຽງຂວາງ, ລໍຖ້າໃຫ້ຮອດເວລາ 6 ໂມງເຊົ້າ. ຖ້າວ່າສັດຕູໄລ່ຕາມມາຮອດຂົວ, ແມ່ນໃຫ້ໃຊ້ລະເບີດທຳລາຍຂົວ ແລະ ໜ່ວຍຫວ່ານຂ່າວຂອງພວກເຮົາກໍໄດ້ປ່ອຍຂ່າວຫຼອກສັດຕູວ່າຈະບຸກຕີເອົາຕົວເມືອງໂພນສະຫວັນ. ຍ້ອນມີການຈັດຕັ້ງເຄື່ອນທັບ ແລະ ມີກຳລັງຫຼອກສັດຕູ, ສະນັ້ນການຖອນທັບຂອງກອງພັນທີ 2 ອອກຈາກຄ້າຍ ຈຶ່ງຮັກສາລັບ ແລະ ປອດໄພດີ. ຮອດ 7 ໂມງເຊົ້າຂອງວັນທີ 19 ພຶດສະພາ 1959 ເມື່ອສັດຕູບຸກເຂົ້າຫວັງຈະປົດອາວຸດກອງພັນທີ 2, ແຕ່ໃນທີ່ສຸດພວກເຂົາຕ້ອງຕົກສະເຫງົ້ຢູ່ໃນຄ້າຍ, ຍັງເຫຼືອພຽງແຕ່ຄວາມມິດງຽບ, ຄວາມວ່າງເປົ່າ, ນັບທັງເຮືອນ, ຫ້ອງແຖວ, ຄອບຄົວພະນັກງານທະຫານກໍບໍ່ມີຮອດເງົາຄົນ. ເມື່ອເຫັນສະພາບການຄືແນວນັ້ນ, ພວກສັດຕູໄດ້ລະດົມຫົກກອງພັນທີ່ຂຶ້ນກັບທະຫານພາກ 2 ໄລ່ຕາມກອງພັນທີ 2. ມີເຮືອບິນຊ່ວຍໜູນອ້ອມຂ້າງທົ່ງໄຫຫີນ ແລະ ຕາມເສັ້ນທາງທີ່ເຂົາຄິດວ່າກຳລັງຂອງກອງພັນທີ 2 ຈະຜ່ານໄປ. ສ່ວນກອງພັນທີ 2 ພາຍຫຼັງທີ່ໄດ້ອອກຈາກທົ່ງໄຫຫີນ ກໍເຄື່ອນທັບໄປຕາມທົ່ງຫຍ້າ ປ່າຄັງອັນຕຶບໜາ ເພື່ອໃຫ້ວິດຈາກວົງປິດລ້ອມຂອງພວກສັດຕູ, ໂດຍມີກອງຮ້ອຍທີ 3 ເຊິ່ງເປັນກອງຮ້ອຍເຂັ້ມແຂງ ອາດຫານນຳໜ້າເດີນທາງໄປ, ທັງຕີ ທັງຂົນຂວາຍສັດຕູ ເພື່ອປົກປັກຮັກສາກຳລັງ ແລະ ປິດລັບ ເພື່ອໃຫ້ກອງພັນໄດ້ເຄື່ອນທັບຢ່າງປອດໄພຕໍ່ໄປ. ວັນທີ 21 ພຶດສະພາ 1959 ກຳລັງຂອງພວກເຮົາໄດ້ໄປຮອດຊຽງຄົງ, ເປັນເຂດຮາກຖານການປະຕິວັດເກົ່າແຫ່ງໜຶ່ງ, ຢູ່ຫ່າງຈາກທົ່ງໄຫຫີນ 40 ກິໂລແມັດ. ທີ່ນັ້ນ, ອ້າຍນ້ອງໄດ້ພັກຜ່ອນນອນຄ້າງຄືນ ແລະ ປຸກລະດົມປະຊາຊົນ ສະໜັບສະໜູນນຳເອົາສະບຽງອາຫານ ຊ່ວຍເຫຼືອກອງພັນທີ 2. ຕອນເຊົ້າວັນທີ 22 ພຶດສະພາ 1959 ໄດ້ສືບຕໍ່ເຄື່ອນທັບລັດປ່າໄປທາງທິດຕາເວັນອອກ. ພໍຮອດຕີນພູຊາວ, ຜ່ານພູຊາວ ແມ່ນຍ່ານທາງທີ່ຫຍຸ້ງຍາກທຸລະກັນດານ, ປ່າຕຶບດົງໜາ, ພູສູງຕໍ່ເນື່ອງສະຫຼັບຊັບຊ້ອນ, ຈົນຮອດວັນທີ 25 ພຶດສະພາ 1959 ຈຶ່ງໄປຮອດເມືອງງານ, ແມ່ນພື້ນທີ່ແຫ່ງໜຶ່ງຢູ່ໃກ້ກັບຊາຍແດນລາວຫວຽດນາມ. ເມື່ອສັດຕູໄດ້ຮູ້ວ່າກອງພັນທີ 2 ໄປຮອດເມືອງງານ, ພວກເຂົາເພີ່ມທະວີຄວາມໄວ, ນຳກຳລັງໄປສະກັດກັ້ນ ເ ພື່ອບໍ່ໃຫ້ກອງພັນທີ 2 ລອດອອກຈາກຊາຍແດນໄປໄດ້. ການເຄື່ອນທັບມາຮອດວັນທີ 27 ພຶດສະພາ 1959 ກອງຮ້ອຍທີ 4 ແລະ ໜຶ່ງໝວດນັກຮົບກອງປັດໄຈ ໄດ້ສົມທົບກັນເຕົ້າໂຮມກຳລັງ ສະກັດຕີສັດຕູສອງກອງຮ້ອຍທີ່ຂຶ້ນກັບກອງພັນໂດດຈ້ອງຂອງສັດຕູ. ພວກເຮົາດັບສູນສັດຕູເສຍຫາຍໜຶ່ງໝວດ, ທັບມ້າງການບຸກຕີຂອງກອງຮ້ອຍອື່ນໆໃຫ້ລ່າຖອຍໄປ, ປ້ອງກັນຮູບແຖວເຄື່ອນທັບຂອງກອງພັນທີ 2 ໄດ້ຢ່າງປອດໄພ. ໃນເວລາດຽວກັນ, ທະຫານເຂດ 4 ຂອງເພື່ອນບ້ານຫວຽດນາມ ໄດ້ແຕ່ງຕັ້ງພະນັກງານ 35 ສະຫາຍໄປສືບຂ່າວ ແລະ ປະຊາຊົນບ້ານໜຶ່ງທີ່ຕິດກັບຊາຍແດນໄປຕ້ອນຮັບກອງພັນທີ 2 ພວມເຄື່ອນທັບມາໃກ້ຊາຍແດນລາວຫວຽດນາມ ກໍໄດ້ພົວພັນກັນຢ່າງສະໜິດສະໜົມ ທັງໃຫ້ເພື່ອນບ້ານພາທາງ. ຮອດວັນທີ 2 ມິຖຸນາ 1959 ກອງພັນທີ 2 ໄປເຖິງເຂດທີ່ໝັ້ນຢ່າງປອດໄພ. ຜ່ານການເຄື່ອນທັບຕະຫຼອດ 10 ກວ່າວັນທີ່ໄດ້ລັດປ່າຜາດົງ, ທັງເຄື່ອນທັບ ທັງສູ້ຮົບ, ກອງພັນທີ 2 ພ້ອມກັບ 91 ຄອບຄົວ ໄດ້ຜ່າວົງປິດລ້ອມຢ່າງໜາແໜ້ນຂອງສັດຕູ ໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ບົນເສັ້ນທາງເຄື່ອນທັບທີ່ແສນຫຍຸ້ງຍາກລຳບາກ ເພື່ອປ້ອງກັນຕົວເອງ, ກອງພັນທີ 2 ໄດ້ສູ້ຮົບທັງນ້ອຍ ແລະ ໃຫຍ່ 10 ຄັ້ງ, ຍຶດປືນໄດ້ສາມກະບອກ ແລະ ພາຫະນະສົງຄາມຈຳນວນໜຶ່ງ. ການຜ່າວົງປິດລ້ອມຂອງກອງພັນທີ 2 ໃນທີ່ສຸດກໍຍາດໄດ້ໄຊຊະນະຢ່າງສະຫງ່າງາມ. ຫວນຄືນປະຫວັດສາດ ບົນດິນແດນແຄວ້ນຖິ່ນຊຽງຂວາງ. ການຜ່າວົງປິດລ້ອມຂອງກອງພັນທີ 2 ເປັນບາດລ້ຽວອັນສຳຄັນໃຫ້ແກ່ຂະບວນການຫັນທິດຕໍ່ສູ້ ທີ່ສ່ອງແສງໃຫ້ເຫັນເຖິງການນຳພາຂອງພັກປະຊາຊົນປະຕິວັດລາວ, ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດຂອງພັກ, ເປັນບົດຮຽນອັນລ້ຳຄ່າໃຫ້ແກ່ຂະບວນຕໍ່ສູ້ຂອງກອງທັບ ແລະ ປະຊາຊົນລາວບັນດາເຜົ່າ, ພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງພັກ, ຍາດເອົາໄຊຊະນະໃນໄລຍະຜ່ານມາ. ພະນັກງານນັກຮົບໃນກອງພັນທີ 2 ໄດ້ເສີມຂະຫຍາຍມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງບັນພະບຸລຸດ ແລະ ປະຊາຊົນລາວຜູ້ຮັກຊາດ, ສາມາດທັບມ້າງກົນອຸບາຍຂອງພວກຈັກກະພັດ ແລະ ລູກແລ່ງຕີນມືຂອງພວກເຂົາ ທີ່ຫວັງດັບມອດກຳລັງປະຕິວັດ, ຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນໝັ້ນໜຽວບໍ່ຄອນແຄນຕໍ່ການນາບຂູ່, ການຫຼອກລວງຂອງສັດຕູ, ນ້ຳໃຈສູ້ຮົບພີລະອາດຫານ ແລະ ມີໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດຂອງມະຫາຊົນ ເພື່ອຕີເອົາຊະນະກັບຈັກກະພັດອາເມລິກາ ແລະ ລູກແລ່ງຕີນມືຂອງພວກເຂົາໃນໄລຍະນັ້ນ. ພ້ອມດຽວກັນນັ້ນ, ກໍເຮັດໃຫ້ກຳລັງປະຕິວັດ, ໂດຍສະເພາະແມ່ນກຳລັງປະກອບອາວຸດກອງທັບປະຊາຊົນລາວ, ນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງຮອບດ້ານ, ເຮັດສຳເລັດທຸກໜ້າທີ່. ສັງລວມແລ້ວ, ຜ່ານການເຄື່ອນໄຫວສູ້ຮົບ, ທັງປັບປຸງກໍ່ສ້າງກຳລັງ, ທັງເຮັດໜ້າທີ່ຂົນຂວາຍປະຊາຊົນກໍ່ສ້າງຮາກຖານການເມືອງ ແລະ ເພີ່ມພູນຜະລິດຜົນຕາມສາມໜ້າທີ່ ສີ່ການພົວພັນ ໃນເວລາຖືກສັດຕູປິດລ້ອມ, ກອງພັນທີ 2 ສາມາດຍາດທັບມ້າງເລ່ຫຼ່ຽມກົນອຸບາຍຂອງສັດຕູ ແລະ ສ້າງຜົນງານໄຊຊະນະອັນໃຫຍ່ຫຼວງໃຫ້ປະເທດຊາດ ແລະ ປະຊາຊົນໄດ້ຢ່າງພີລະອາດຫານ. ຜົນງານ ແລະ ໄຊຊະນະໃນການຜ່າວົງປິດລ້ອມຂອງກອງພັນທີ 2 ກອງທັບປະຊາຊົນລາວ ໄດ້ກາຍເປັນແວ່ນແຍງ, ເປັນແບບຢ່າງ, ເປັນວິລະກຳອັນລ້ຳເລີດ ໃຫ້ແກ່ພະນັກງານນັກຮົບຮຸ່ນສືບທອດໄດ້ສຶກສາຮ່ຳຮຽນ ແລະ ໝູນໃຊ້ເຂົ້າໃນວຽກງານການເຄື່ອນໄຫວ ເຮັດໜ້າທີ່ການເມືອງຕົວຈິງຂອງບັນດາກົມກອງເຫຼົ່າຮົບໃນກຳລັງປະກອບອາວຸດກອງທັບປະຊາຊົນລາວ ແລະ ໄດ້ບັນທຶກໄວ້ໃນປຶ້ມຄຳປະຫວັດສາດຂອງຊາດລາວຕະຫຼອດໄປ. ຫົນທາງ ນັກຮົບກອງພັນທີ 2 ໃຕ້ການນຳໄຊສອງ ຮ້ອງໄຫວ້ພະລັນສູ່ເຂດທີ່ມັນອິດສະຫຼະເສລີ.